ປຸກເຮືອນທີ່ພັກອາໄສຢູ່ນີ້ເປັນດິນໃຜອັນນີ້? ມັນເປັນດິນເຂົາລູກ. ດິນໃຜ? ດິນອັນ ຟັງເດີແມ່ຊິວ່າ ດິນອັນນີ້ຫັ້ນເຈົ້າຂອງເຂົາຫັ້ນຈັກຕາຍຫຼືຍັງ ແຕ່ຄົນອື່ນນະເຂົາເວົ້າວ່າຕາຍແລ້ວ ຍັງແຕ່ລູກແຕ່ຫຼານ. ແລ້ວບາດນີ້ຫັ້ນມັນເປັນດິນທະນາຄານອັນນີ້ຫັ້ນ ເພາະວ່າເຂົາສົ່ງໝວດມັນບໍ່ເບິດ ແລ້ວເຂົາກໍເລີຍຢຸດເອົາລູກ ແລະແມ່ຫັ້ນຂໍຢູ່ແບບນີ້ຫັ້ນ ແມ່ຂໍຢູ່ນີ້. ໝູ່ເວົ້າໃສ່ບໍ່ນະ? ໝູ່ເວົ້າໃສ່ ເປັນລູກຄົນຈົນ ເຮືອນຢູ່ກໍບໍ່ມີ ຢູ່ເຮືອນຕູບ ຢູ່ກໍຢູ່ດິນເຂົາ. ເອົ້າ ລູກຫັ້ນມາແລ້ວເວົ້າໃສ່ແມ່ ແມ່ກໍຕາມໃຈ ລູກເອີຍ ກໍໄຫ້ນ້ຳຕາປຶກໆ ແລ້ວກໍບອກລູກວ່າ ອົດເອົາລູກເອີຍ ເຂົາຢາກເວົ້າແນວໃດກໍຢ່າ ລູກວ່າເຮົາບໍ່ມີ ເຮົາທຸກລູກເອີຍ. ໃຜອັນ ລາວໃຫຍ່ແລ້ວ ແລ້ວອັນ ລາວຍ່າງມາ ອັນລາວດ່າວ່າ ອັນ ລູກມີພໍ່ມີແມ່ ແມ່ກໍຍ່າງ ອັນແມ່ກໍເປັນຜີບ້າ. ເພິ່ນວ່າໃຫ້ເຈົ້ານະ. ກະຢ່າ ແບບທີ່ຂີ່ລົດນີ້ຄືກັນ ບາງເທື່ອເຂົາກະຖົມນ້ຳລາຍໃສ່ລູກເອີຍ ເຫັນລູກຂ້ອຍຍ່າງເຂົາກະຖົມນ້ຳລາຍ ເຂົາວ່າລູກອີ່ຄົນຈົນ ແມ່ນ ເຂົາວ່າຍ່າງ ຂີ່ລົດຜ່ານຊື່ນີ້ ເຫັນເຈົ້າຍ່າງກັນສອງຄົນກາງທາງນີ້ ຖົມນ້ຳລາຍໃສ່. ໂດຍ ເຂົາຖົມໃສ່ໝ່ອງໜ້າ ໝ່ອງຕໍ່ໜ້າເລີຍ ແບບຂີ່ໄປຮອດໂຮງຮຽນນີ້ນະ ເຂົາກະຖົມໃສ່. ໂອ້ຍ ແລ້ວເຂົາກໍບອກວ່າ ເຂົາກະເບກທີ່ສົບໃສ່ ເຂົາວ່າລູກອີ່ຄົນຈົນ ເຂົາວ່າ ສົມນ້ຳໜ້າແດ່ຍ່າງຫັ້ນ. ເອົາ ອັນໝ່ອງນັ່ງ ໝ່ອງພັກ ໝ່ອງເຊົານີ້ກະບໍ່ແມ່ນກະຕູບຊົນຝົນໄດ໋ພີ່ນ້ອງເອີຍ ເປັນອັນນີ້ ເປັນຄອກງົວເນາະ ພາກັນມາຊົນ ມາຫຼົບຝົນຢູ່ກະຕູບຄອກງົວແນວນີ້ເນາະ ເປື້ອນເບິດແລ້ວພີ່ນ້ອງເອີຍ ຄືວ່າແຫຼະ ຝົນມັນຕົກ ຕົກແທ້ຕົກວ່າເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ພົບເຈີກັນ ທາງບ່າວຕູນມາມື້ນີ້ພີ່ນ້ອງເອີຍ ກະນີ້ແຫຼະ ໄດ້ລົງມາຮອດມາເຖິງແລ້ວ ເປັນທີ່ວ່າເຄສຂອງທາງບ່າວລີເຂົ້າມາມື້ວານນີ້ແຫຼະ ພົບພໍ້ນ້ອງສອງຄົນທີ່ວ່ານ້ອງຂາຍກອຍນັ້ນນະພີ່ນ້ອງເນາະ ຊື່ສຽງລຽງນາມ ທາງບ່າວຕູນກໍຍັງບໍ່ຮູ້ດອກວ່າຊື່ຈັ່ງໃດ ເປັນແບບໃດພີ່ນ້ອງ ແຕ່ວ່າເຂົ້າມາເຫັນສະພາບສິ່ງແວດລ້ອມໃນການເປັນຢູ່ນີ້ເນາະ ນີ້ກໍຖືວ່າໜັກສຸດອີ່ຫຼີພີ່ນ້ອງເອີຍ ຢູ່ຫຼົງປ່າອີ່ຫຼີເດ້ເນາະ ມີເຫັນສອງກະຕູບ ສາມກະຕູບທີ່ປຸກຢູ່ອາໄສບໍລິເວນແຫ່ງນີ້ເນາະ ຢູ່ແຂວງສະຫວັນນະເຂດເນາະພີ່ນ້ອງເອີຍ ຢູ່ພີ້ແຫຼະ ເຂົ້າມາເບິ່ງເນາະ ກະເປັນຈັ່ງໃດ ທາງບ່າວຕູນກະຍັງບໍ່ຮູ້ຂໍ້ມູນແນ່ຊັດພີ່ນ້ອງເອີຍ ກະໄດ້ມານຳກັນ ເບິ່ງໃຫ້ເດີພີ່ນ້ອງເດີ. ໂອ້ ບໍ່ໄດ້ຍິນແລ້ວບໍ່ຍາວເອີຍ ພໍດີຝົນມັນແຮງໆ ພີ່ນ້ອງ ພາກັນມານຳກັນສາມສີ່ຄົນເນາະ ທັງບ່າວຕູນ ບ່າວຍາວ ນ້ອງປັດໄຈ ແລ້ວນ້ອງເບວ ບ່າວຕ້າ ພີ່ນ້ອງເອີຍ ໄດ້ອາໄສບາລະມີລົດບ່າວຕ້າເພິ່ນມາມື້ນີ້ກໍໄດ້ ຟ້າລົງຝົນຕົກ ອັດກັນມາເນາະ ລົງມາຢ້ຽມຢາມທາງເຄສຂອງນ້ອງເພິ່ນວ່າຊັ້ນຊະເນາະ. ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ ພວກກະຕູບອັນນ້ອງເພິ່ນຢູ່ ຄືຊິແມ່ນຕູບໂຕນັ້ນຕິບໍ່ຍາວ? ໂຕນີ້ ແມ່ນບໍ່? ໂຕນີ້ບໍ່? ໂຕນັ້ນເດ້ຊະເຮີ້ຍ ພໍ່ລາວນອນຕິ. ໂອ້ ເອົາ ເພິ່ນເຜົາເຕົາເຜົາຫຍັງເດ້. ເອົາ ເພິ່ນເຜົາຖ່ານນຳບໍ່ນີ້ນະ? ອຶ່ງເຖົ້າ ອຶ່ງໃໝ່ໆ ເຖົ້າ ອຶ່ງ ອຶ່ງ ໂອ້ ຕົ້ມແຊບແທ້ນັ້ນນະ. ໂອ້ ອຶ່ງໃໝ່ໆ ເນາະ ຊິບອກໃຫ້ ຮ້ອນແລ້ວເດ້ຈ້ະ. ໂອ້ ສຸດແລ້ວນີ້ເນາະ. ເອົາ ກໍມີແຕ່ວ່ານີ້ລະພີ່ນ້ອງ ຖະໜົນຫົນທາງເນາະ ສະບາຍດີ ສະບາຍດີເນາະ. ຝົນຕົກ ຂີ້ງົວຈານເອເດຢູ່ບາດນີ້ ຈັກຢູ່ ຮະ ບໍ່ແມ່ນຂີ້ງົວບໍ່? ນະ ຂ້ອຍກໍວ່າງົວຂ້ອຍ ງົວນະ ຂ້ອຍເຫັນນະ ມັນຂີ້ຢູ່ໃນທາງຫັ້ນນະ ມາສ່ວນເອົາໄວ້ທີ່ຈະ ນີ້ລະ ໂຕນີ້ກະ ແມ່ນບໍ່? ຕົກໃຈ ຄິດມີແຕ່ສຽງຄົນ ຮະ ມັນບໍ່ໄດ້ຍິນສຽງບໍ່ບັດນີ້? ເຫັນວ່າກໍໄດ້ເນາະ. ເອົາ ດຽວບ່າວຕູນຈະເຂົ້າໄປເບິ່ງກ່ອນພີ່ນ້ອງເອີຍ ແລ້ວກໍຊິຖາມເປັນໄປເປັນມາແບບໃດເນາະ. ໄດ້ບໍ່ຕາ ດຽວກໍໄດ້ມາພັກອາໄສຢູ່ ໄປຊັ້ນເນາະ ລາວເນາະ. ນີ້ພີ່ນ້ອງ ຈັ່ງວ່າແຫຼະ ເຫັນຍ່າງໄປພຸ້ນແລ້ວ ກະຕູບພຸ້ນເດ້ ພັດມິດເຊີຍມ້ອຍຢູ່ບາດນີ້. ນີ້ພີ່ນ້ອງເອີຍ ຈະຊິນັ່ງຖ່າຍລົດເຈົ້າໄປ ເນາະ ໃຜຊິເຮີຍ ມີແຕ່ວ່າດຽວອັນ ຂ້ອຍຂຶ້ນໄປຖາມນ້ອງເພິ່ນກ່ອນເດີ ຈັກໜ້ອຍເດີ. ມາຄັ້ງແລກພີ່ນ້ອງເອີຍ ເບິ່ງ ເອົາຄັນຈ້ອງກ່ອນບໍ່ຍາວເອີຍ. ໂຕໃຫຍ່ໆນີ້ ຄືແນ່ ໂຕໃຫຍ່ໆນີ້ ໄມ້ຂ້ອຍຈັ່ງບໍ່ຕາຍ. ເອີ ຈັ່ງໄມ້ຂ້ອຍໄວ້ເຈົ້າລະ. ອຶບ ບໍ່ໄດ້ ບໍ່ໄດ້ ຝົນຕົກ ຄືຊິທົນ ຄືຊິທົນ ເກົ່າແລ້ວ ເຮົາຢ້ານເດ້ ບໍ່ໄດ້ ບໍ່ໄດ້. ຮຶບ ເອີ ຄືນີ້ ໄປເບິ່ງກ່ອນພີ່ນ້ອງເອີຍ. ມາຫານ້ອງເພິ່ນເປັນຄັ້ງແລກວ່າຊັ້ນຊະເນາະ. ພີ່ນ້ອງເພິ່ນກໍ ໂອ້ຍ ໜ້າສົງສານນະ ບໍ່ຕົນເລີຍວ່າຊັ້ນ. ໄປຖ່າຍເບິ່ງແດ່ ເພື່ອມີຜູ້ໃຫຍ່ຊົດຊ່ອຍວ່າຊັ້ນເນາະ. ນ້ອງສອງຄົນ ຫາບກ້ອຍຂາຍ ເພື່ອຊື້ເຂົ້າກິນວ່າຊັ້ນເນາະ. ເອົາ ສຽງກະຊິຫຍັງນະ ໃຈເດ້ ຮະ ຈັກ ປ້າແມ່ບໍ່ ຈັ່ງວ່າແທ້. ເອົາຈັກນົມ ຕູບໂຕນັ້ນແຫຼະພີ່ນ້ອງເອີຍ. ເອົາ ສຳບາຍດີຫຼ້າ ສຳບາຍດີ. ເບິ່ງລະບ່າວຂຶ້ນກ່ອນເດີ ຈັກໜ້ອຍເດີ. ໂອ້ຍ ຂໍອະນຸຍາດເດີ ຂຶ້ນແດ່ເດີ. ໂອເຄ ໂອ້ຍ ຟ້າລົງຝົນຕົກພີ່ນ້ອງເອີຍ ທາງບໍ່ຕູນ ເປັນຈັ່ງໃດ ມາພ້ອມກັບໜ້າຝົນຊັບເນາະ ຄັກແນ່ເດອັນນີ້ ຮະ ເອີ ມັນບໍ່ຮົ່ວບໍ່ໂທບໍ່ເຮືອນນີ້. ສຸດຍອດເລີຍເນາະ. ເອີ ຄັກແນ່ເດຊັ້ນນີ້ເນາະ. ໂອ້ຍ ສຳບາຍດີອີກຮອບໜຶ່ງເນາະ. ອັນນັ້ນໂຕ່ງນ້ຳຝົນຊັ້ນບໍ່ ອັນນັ້ນນະ? ແມ່ນ ໂຕ່ງນ້ຳຝົນ ນີ້ກໍປຽກນີ້. ຖືວ່າຮົ່ວໃສ່ທີ່ນອນຄັກແທ້ບາດນີ້. ໂອ້ຍ ພີ່ນ້ອງເອີຍ ມື້ນີ້ເນາະ. ອັນນີ້ຄືທາງອັນເຈົ້າເປັນແມ່ອີ່ຫຼ້າເພິ່ນສອງຄົນນີ້ບໍ່? ແມ່ນ. ເອີ ຍັບເຂົ້າອີກລະ. ເອີ ຍັບເຂົ້າໃກ້ໆກັນແດ່ຈັກໜ້ອຍໜຶ່ງ. ໂອເຄ ເອົາ ຂໍອະນຸຍາດໜີບໄມ ເອົາທາງແມ່ກໍໄດ້ ເອົາ ຜູ້ຫຼັກນີ້ແຫຼະເນາະ. ໂອເຄ ໜີບໃຫ້ແມ່ນັ້ນລະ. ເອີ ລູກສາວເນາະ. ໂດຍ. ເອົາ ພໍດີທາງບ່າວຕູນເດີ ໄດ້ເຂົ້າມາ ໂດຍ ມື້ນີ້ເຮົາຊື່ບ່າວຕູນເດີ. ໂດຍ. ເອົາມືລົງກ່ອນກໍໄດ້ ເພື່ອເຮົານັ້ນເມື່ອຍເດ້ເນາະ. ພໍດີໄດ້ເຂົ້າມາກໍເຫັນທາງບ່າວລີແຫຼະພີ່ນ້ອງເອີຍ ລົງພົບພໍ້ທາງອີ່ຫຼ້າເພິ່ນບໍ່? ໂດຍ. ອັນໄປແຕ່ເຈົ້າໄປຫຍັງມື້ນັ້ນ? ໄປຂາຍກ້ອຍ. ຂາຍກ້ອຍ. ໂດຍ. ເອີ ພໍ້ຢູ່ທາງພຸ້ນບໍ່? ໄປຂາຍກ້ອຍໄດ້ ໄປເອົາຢູ່ໃສກ້ອຍນັ້ນນະ? ຫາແຖວນີ້ແຫຼະລູກເອີຍ ແມ່ຫາຂຸດແຖວນີ້ແຫຼະ. ຫາຄູ່ມື້ບໍ່? ຫາ ບາງເທື່ອກໍບໍ່ໄດ້ຫາ ຄັນວ່າ ສົມມຸດວ່າມີວຽກ ກໍຄັນວ່າເຂົາເອີ້ນບອກວ່າໄປເຮັດນັ້ນເຮັດນີ້ກໍໄປ ໄປເຮັດໃຫ້ເຂົາເຈົ້າ ໄປຮັບຈ້າງຮັບບາຍ ໄປເຊຍຫຍ້າໜ້າເຮືອນນີ້ແຫຼະ ທາງແບບນີ້ແຫຼະ ນີ້ແບບນີ້ມັນຫົກແຫຼະ ເພິ່ນບອກໃຫ້ທາງ ແລ້ວກໍທາງ. ເພິ່ນກໍເອົາເງິນໃຫ້ ກໍບໍ່ໄດ້ຫຼາຍລູກເອີຍ 50 ແສນໜຶ່ງ. ພໍໄດ້ຊື້ເຂົ້າມາລ້ຽງລູກ. ເອີ ແລະເມື່ອວານນີ້ຫັ້ນ ພໍ່ຫັ້ນບໍ່ໄດ້ໄປ ຂ້ອຍຫັ້ນສອງມື້ສາມມື້ແລ້ວ ແລະເມື່ອວານນີ້ຫັ້ນກະ ຄັນຊິເວົ້າກະຫົວໜ້າເພິ່ນ ເພິ່ນບອກໃຫ້ໄປຈັບຫຍັງ ໄປຈັບທໍ່ຊ່ອຍເພິ່ນ. ໂດຍ. ເພິ່ນກໍເອົາໃຫ້ແສນໜຶ່ງ. ເອີ ແລະມື້ນີ້ກໍບໍ່ໄດ້ໄປ ຝົນຕົກ ເພິ່ນບອກວ່າບໍ່ໄດ້ໄປເດີ ມື້ນີ້ຝົນຕົກ. ເຈົ້າ. ກໍເລີຍບໍ່ໄດ້ໄປລູກເອີຍ ກໍຢູ່ນີ້ແຫຼະ ກໍເລີຍຢຸດບາດນີ້ເນາະ. ແມ່ນ. ເອີ ເອົາ ຂໍອະນຸຍາດພີ່ນ້ອງເອີຍ ດຽວບ່າວຕູນຖາມຊື່ສຽງຮຽງນາມກ່ອນ ທັງເຈົ້າຊື່ຈັ່ງໃດນະ? ຊື່ພິມພາ. ຊື່ພິມພາ. ໂດຍ. ຂໍໂທດຫຼາຍໆ ອາຍຸຈັກປີລະ? ອາຍຸແມ່ຫັ້ນ 48 ປີແລ້ວລູກ. ໂອ້ ໂອເຄ ໂອເຄ ຄືແມ່ພິມພາເນາະ. ໂດຍ. ທາງອີ່ຫຼ້າເດ້ ນາງຊື່ຈັ່ງໃດເຈົ້າ? ຊື່ສອນ. ຊື່ນ້ອງສອນ. ໂດຍ. ຈັກປີລະເຈົ້າ? 9 ປີ. 9 ປີ. ທາງເຈົ້າເດ້ລະ? ອອນ. ຊື່ນ້ອງອອນ. ໂດຍ. ຈັກປີແຫຼະ? 12. 12 ຄືຊິເປັນເອື້ອຍຜູ້ນີ້ເນາະ. ແມ່ນ. ເພາະວ່າ ນີ້ຫັ້ນເປັນເອື້ອຍ ນີ້ເປັນນ້ອງ. ອໍ ແລະຮ່ຳໄດ້ຮຽນເບິດສອງບໍ່ລະ? ໂດຍ. ຢູ່ ປໍໃດເຈົ້າ? ຢູ່ ປໍໃດ? ຢູ່ຫ້ອງໃດ? ເຈົ້າຮຽນຢູ່ຫ້ອງໃດ? ປໍ 3. ຮຽນ ປໍ 3. ທາງເຈົ້າເລີຍນະ? ປໍ 2. ຮຽນຄົນລະປີຊະນີ້ເນາະ. ໂດຍ. ຜູ້ນ້ອງ ປໍ 2 ຜູ້ເອື້ອຍ ປໍ 3. ປີຊິມານີ້ເພິ່ນຊິເປີດເທີມເລັວໆນີ້ ຊິໄດ້ຂຶ້ນຢູ່ບໍ່ ປໍ 4 ນີ້? ມັນເປັນຄ່າເທີມ ມັນເປັນແນວໃດ? ມັນແພງໂພດບໍ່? ຮະ? ເຮົາຂຶ້ນ ປໍ 4 ເຮົາຕ້ອງກຽມຫຍັງແດ່ນີ້? ກຽມປຶ້ມ. ມີຫຍັງແດ່? ມີປຶ້ມ ສໍ ດິນສໍເນາະ ອຸປະກອນການຮຽນນີ້ ເປັນຊິນເປັນເຊືອນີ້ແຫຼະລູກເອີຍ ເປັນຊິນເປັນເຊືອ ເປັນກະເປົາ ເປັນປຶ້ມເປັນສໍ ເປັນເກີບ. ແຕ່ແມ່ນີ້ຫັ້ນບໍ່ມີ ຈັກຊິໄດ້ຂຶ້ນຫຼືບໍ່ ແລະກັບເງິນຄ່າໄປເສຍຄ່າໂຮງຮຽນ ຄ່າເທີມວ່າຊັ້ນຊະ. ເທົ່າໃດເພິ່ນໃຫ້ຈ່າຍ? ປີກາຍນີ້ຫັ້ນ ຄົນໜຶ່ງຫັ້ນແສນເທົ່າໃດ? 180,000. ປີນີ້ຈັກລະ? ປີນີ້ຫັ້ນຍັງບໍ່ຮູ້ ປີນີ້ຫັ້ນຈັກຊິໄດ້ຂຶ້ນຫຼືບໍ່ ເພາະວ່າຂຶ້ນຮອດ ປໍ 4 ເດ້ ນີ້ຫັ້ນ ປໍ 3. ແມ່ຫັ້ນຢ້ານບໍ່ມີເງິນ ແລ້ວກໍເລີຍວ່າ ເຮັດແນວໃດລູກເອີຍ ຄັນບໍ່ໄດ້ຂຶ້ນກໍ ຄັນວ່າບໍ່ໄດ້ຮຽນກໍ ແມ່ນໄດ້ອອກແລ້ວນີ້ເນາະ. ແມ່ນໄດ້ອອກລູກເອີຍ ເຮົາບໍ່ມີໄດ້ເຮັດແນວໃດຄະ. ມັນຈຳເປັນເນາະ. ມັນຈຳເປັນ ບໍ່ມີ. ຈັກຊິວ່າແນວໃດພີ່ນ້ອງ. ແມ່ກໍຊຸດແຕ່ຫາລູກເອີຍ ຫາ ແມ່ກໍບໍ່ໄດ້ຢູ່ໄດ້ເຊົາ. ຄືມື້ເຊົ້ານີ້ກໍແມ່ກໍໄປຫາໜໍ່ໄມ້ຂາຍ ແຕ່ເຫັນໄດ້ຝົນຕົກແບບນີ້ ບໍ່ມີໃຜອອກມາແຕ່ເຮືອນ ກໍເລີຍຍົກໃຫ້ອັນບ່າວອັນຜູ້ມາເອົາເຂົ້ານີ້ຢູ່ນີ້ກິນເມື່ອກີ້ນີ້. ໂດຍ ໂດຍ. ແມ່ກໍເລີຍເອົາໃຫ້. ເຂົາວ່າຂາຍນະກໍປະມານ 50,000 ກີບ ກໍບໍ່ໄດ້ຫຼາຍດອກ. ໂດຍ. ເອົາເນາະ ດຽວ ໂດຍ ບ່າວຕູນຖາມຕໍ່ ທາງພໍ່ເພິ່ນເດ້ສາ ໃຈອັນເພິ່ນ ພໍ່ກະຫັ້ນ ພໍ່ກະ ມື້ນັ້ນບໍ່ ເພິ່ນເຮັດຫຍັງຢູ່ໃນຫັ້ນນະ? ເພິ່ນດັງໄຟ ຈຸໄຟຢູ່ຫັ້ນ. ພໍ່ກະ ລາວກະບໍ່ຢາກແຂງແຮງປານໃດລູກເອີຍ ລາວກະ ເປັນຫຍັງນະ? ແປວ່າລາວເຈັບແຂນນີ້ເດ້ ໄປເຮັດໜັກກະບໍ່ໄດ້. ລາວຫາກະເຊົານີ້ໄດ້ຫວ່າງສອງສາມມື້ນີ້ ຫວ່າງຝົນຕົກນີ້ ໄຂ້ເບິດ ອັນນີ້ຫັ້ນ ລາວກະໄຫ້ເບິດຄືນ. ເປັນຫຍັງສາເຫດມັນ? ປະດົງ. ອໍ ປະດົງເຂົ້າຄໍ ປະດົງຄໍ ແລ້ວກະເຈັບ ແມ່ນ ແລ້ວກະຈົນແມ່ເອົາໄປເປົ່າ ຄັນຊິເວົ້າກະໄປເປົ່າກະບໍ່ໄດ້ມີເງິນມີຄຳລູກເອີຍ ບໍ່ໄດ້ມີເງິນໃຊ້ຂາຍໃຊ້ຄົມເຂົາ ມີແຕ່ໄປແຕ່ຕາລີລໍນີ້. ໂອ້ຍເນາະ ພີ່ນ້ອງເອີຍ ບໍ່ວ່າແນວໃດ ປະດົງກໍກິນນີ້ຕ້ອງກະລຳເດ້ນີ້ເນາະ. ກະລຳ. ກະລຳ ແບບ ລາວບໍ່ໄດ້ກິນຫຍັງ ພວກຜັກ ອັນນັ້ນເປັນໜໍ່ມົງໜໍ່ໄມ້ອີ່ຫຍັງນີ້ກໍຕ້ອງໄດ້ອົດເດ້ນີ້ ຂອງຫຼອກຂອງລອງເນາະ. ລາວບໍ່ໄດ້ກິນ ອົດ. ອັນເຮົາຖາມແດ່ໜ້ອຍໜຶ່ງ ທາງອັນເຈົ້ານີ້ເປັນຄົນບ້ານນີ້ເລີຍບໍ່? ຢູ່ໃສຊະ? ບ້ານແມ່ນີ້ຫັ້ນພຸ້ນ ຕີນພູຊຽງແຮ່ລູກເອີຍ ດ່ານຄຳດ່ານມົນ. ບ້ານເກີດ ໄດ້ແລ້ວລະ ບໍ່ເປັນຫຍັງ ຢູ່ ບ້ານເກີດເມືອງນອນແມ່ ແລະ ບ້ານນີ້ພໍ່ແມ່ກໍຕາຍ ແມ່ຫັ້ນຕາຍແຕ່ຍັງນ້ອຍໆລູກ ຄັນຈະວ່າກໍແມ່ນີ້ຫາກະຄານ ແມ່ຕາຍປະຫັ້ນ ໂດຍ ຫາກະຮຽນຄານ ບໍ່ມີເອື້ອຍບໍ່ມີນ້ອງ ແລະ ຫຼັງຈາກແມ່ຕາຍແລ້ວກະ ບັດນີ້ກະພໍ່ກະຫາກະຕາຍ ພໍ່ກະຕາຍຫວ່າງໄດ້ແລ້ວ 3 ປີ 4 ປີແລ້ວ ພໍ່ຫັ້ນຕາຍ ພໍ່ກະເປັນຄົນພິການ ພໍ່ກະ ໂດຍ ຍ່າງບໍ່ໄດ້ ໄປບໍ່ເປັນ ກະອາໄສກິນນຳບ້ານນຳເມືອງແບບນີ້ແຫຼະ. ຜູ້ໃດອີ່ຕົນກະກິນ. ທາງເຈົ້ານັ້ນ ອັນຄົນທາງພະລານພຸ້ນແມ່ນບໍ່? ໂດຍ ຄົນທາງພະລານ ຕີນພູຊຽງແຮ່ ຕີນພູຊຽງແຮ່ພຸ້ນ. ໂດຍ ດ່ານຄຳດ່ານມົນ ບ້ານແມ່ ເຂົ້າດ່ານມົນ. ແມ່ນ ສຸດນີ້ລະ ບ້ານແມ່ເລີຍ ສຸດທ້າຍລູກເອີຍ. ເພາະວ່າເປັນຫຍັງບ່າວຕູນຈຶ່ງວ່າອັນນັ້ນ ປີກ່ອນໆນັ້ນກະ ທາງບ່າວຕູນກະພຸ້ນແຫຼະ ໄປເຮັດວຽກ ຫຼືວ່າປະຈຳການຢູ່ບ້ານເທີມໃຫຍ່ ໂດຍ ເທີມນ້ອຍເທີມໃຫຍ່ ເຈົ້າຮູ້ຢູ່ລະຫວາ? ຮູ້. ພໍດີວ່າເຮົາໄດ້ເຮັດເຮືອນໃຫ້ຢູ່ພຸ້ນ. ໂອ້ ໄດ້ຮັບການຊ່ວຍເຫຼືອ. ໂດຍ ຢູ່ເຂດຂອງນ້ອງພອນ ສອງພີ່ນ້ອງເພິ່ນແຫຼະ ພີ່ນ້ອງເອີຍ ກະ ໂດຍ ໄດ້ປະຈຳການຢູ່ພຸ້ນແຫຼະ. ໂດຍ ຜູ້ໃຫຍ່ເພິ່ນຝາກເງິນມາ ແລ້ວກະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ແລ້ວກະ ໂດຍ ເປັນສະພານບຸນໃຫ້ເພິ່ນຫັ້ນນະ. ກະເລີຍ ແລ້ວບ້ານເຈົ້ານະຢູ່ພຸ້ນແຫຼະ ເຮັດຈັ່ງໃດຈັ່ງໄດ້ມາລົງຢູ່ສະຫວັນນີ້ບັດນີ້? ແມ່ມາເອົາຜົວ ມາເອົາຜົວ ເອົາກັບພໍ່ນີ້ແຫຼະ. ລາວຄົນບ້ານໃດນີ້? ລາວຫັ້ນຄົນບ້ານໂຄກປາວາຍນີ້ເດ້. ຮະ? ບ້ານໂຄກປາວາຍຢູ່ເຊໂນນີ້. ບ້ານໂຄກປາວາຍ. ໂດຍ. ເອົ້າ ເວົ້າອີ່ຫຼີນະ? ໂດຍ ເວົ້າອີ່ຫຼີ ແມ່ບໍ່ໄດ້ຕົວະ ເວົ້າຄວາມຈິງລູກ ແມ່ບໍ່ໄດ້ຕົວະ ບ້ານໂຄກປາວາຍນີ້. ຊື່ຫຍັງ? ເອົາ ເຮົາຖາມກ່ອນ. ຊື່ລາວຫັ້ນຊື່ພົມ. ຊື່ພົມ. ແມ່ນ. ບ້ານເມຍເຮົາເດ້ ບ້ານໂຄກປາວາຍນະ. ໂອ້. ເຮົາກໍຢູ່ບ້ານໂຄກປາວາຍ ແລ້ວຢູ່ເຮືອນເມຍນີ້ເດ້ນະ. ບໍ່? ແມ່ນ. ໂອ້. ຊື່ພົມບໍ່? ແມ່ນ ແລ້ວຂ້ອຍຊິບອກແມ່ລາວ ບາດນີ້ຮູ້ບໍ່ແມ່ລາວຫັ້ນ? ຊື່ຈັ່ງໃດ? ລູກແມ່ລາວຫັ້ນ ແມ່ເຖົ້າເພີຍ. ແມ່ເຖົ້າເພີຍ. ແມ່ນ. ຍ່າເພີຍ. ແມ່ເພິ່ນຫັ້ນ. ແມ່ຂອງຜົວນີ້ເນາະ. ແມ່ນ ແມ່ຂອງຜົວນີ້. ຊື່ນ້ອງສາວເພິ່ນກະຊື່ດົມ. ສາວລົມ. ເອີ ສາວດົມ. ໂອ້ ບ່າວຕ້າໜ້າຊິຮູ້ພີ່ນ້ອງເອີຍ ເພາະວ່າບ່າວຕ້າເປັນຄົນບ້ານດຽວກັນເລີຍ. ນ້ອງເພິ່ນຫັ້ນ ນ້ອງຊາຍເພິ່ນຜູ້ໄປໄທຫັ້ນກະບ່າວທອງຄຳ. ນ້ອງເພິ່ນນີ້. ນ້ອງຊາຍຜົວນີ້. ແມ່ນ. ແຕ່ລາວກໍບໍ່ໄດ້ມີຫຍັງລູກເອີຍ ເຮືອນແມ່ກໍບໍ່ໄດ້ມີ. ໂດຍ. ລາວກໍໄຮ່ນາຕາກາກໍບໍ່ມີ. ໂອ້. ກໍພໍໄດ້ແຕ່ຫາກິນ ລາວກໍແມ່ກໍເຖົ້າແລ້ວ ພໍ່ກໍບໍ່ມີ ລາວກໍໄຮ່ນາຕາກາກໍບໍ່ມີລູກ ພໍຫາກິນນຳເອື້ອຍນຳນ້ອງຫັ້ນແຫຼະ. ໂອ້ຍ ຫາກິນນຳບ້ານຫັ້ນແຫຼະ. ບໍ່ຮູ້ຊ່ຳແດ່ນີ້ເນາະ ອັນ ໂດຍ ຄຳບໍ່ມາກໍບໍ່ຈັກຊ່ຳແດ່ນີ້. ແມ່ນ. ບໍ່ຮູ້ ແຕ່ບໍ່ຕູນອາດຈະບໍ່ຈັກແລ້ວດອກ ເພາະວ່າເຮົາຢູ່ບ້ານໂຄກພີ້ ບ້ານໂຄກໃຫຍ່. ໂດຍ ແມ່ນ. ແຕ່ເຮົາໄປເອົາເມຍຢູ່ບ້ານໂຄກປາວາຍຫັ້ນ. ໂດຍ. ແຕ່ທາງອັນ ດຽວຊິເມືອຖາມເບິ່ງເມຍວ່າເພິ່ນຊິພໍຮູ້ບໍ່ນະ. ແລ້ວເປັນແນວໃດຄືຈັ່ງໄດ້ມາລົງຢູ່ນີ້ບາດນີ້? ບາດນີ້ຫັ້ນ ເພິ່ນນີ້ຫັ້ນ ຕະກີ້ຫັ້ນເພິ່ນເປັນບ່າວຫັ້ນ ເພິ່ນໄປໄທລູກເອີຍ. ເພິ່ນໄປໄທແລ້ວ ບາດນີ້ເພິ່ນເອົາເມຍຢູ່ບ້ານດົງນ້ອຍຫົວຄຳ. ໂດຍ. ແລະຫຼັງຈາກເພິ່ນເອົາເມຍບ້ານດົງນ້ອຍຫົວຄຳ ແລະເມຍເພິ່ນຕາຍ ບາດນີ້ເມຍເພິ່ນເສຍ. ແລະເພິ່ນກະລົງມາຢູ່ນຳນ້າສາວ ນ້າສາວເພິ່ນຫັ້ນກະຍ່າພອນຫັ້ນເດ້. ແມ່ຂອງອີຕອງຫັ້ນ. ໂດຍ. ຜົວເພິ່ນຫັ້ນກະພໍ່ຕັນຫັ້ນ. ແລ້ວມາຢູ່ນີ້ບາດນີ້ ມາຢູ່ນີ້ແຫຼະ ຜົວເພິ່ນເສຍ ບາດນີ້ຜົວຂອງນ້າສາວຫັ້ນເສຍ ແລະນ້າສາວເພິ່ນກໍຮຸບເມືອຢູ່ບ້ານເກົ່າ ເມືອຢູ່ບ້ານໂຄກ. ແລ້ວເພິ່ນກໍມາເອົາກັບຂ້ອຍ ກໍເລີຍຢູ່ນີ້ ບໍ່ໄດ້ເມືອ. ອັນດິນໝ່ອງປຸກເຮືອນທີ່ພັກອາໄສຢູ່ນີ້ເປັນດິນໃຜອັນນີ້? ມັນເປັນດິນເຂົາລູກ. ດິນໃຜ? ດິນອັນ ຟັງເດີແມ່ຊິວ່າ ດິນອັນນີ້ຫັ້ນເຈົ້າຂອງເຂົາຫັ້ນຈັກຕາຍຫຼືຍັງ ແຕ່ຄົນອື່ນນະເຂົາເວົ້າວ່າຕາຍແລ້ວ ຍັງແຕ່ລູກແຕ່ຫຼານ. ແລ້ວບາດນີ້ຫັ້ນມັນເປັນດິນທະນາຄານອັນນີ້ຫັ້ນ. ເພາະວ່າເຂົາສົ່ງໝວດມັນບໍ່ເບິດ ແລ້ວເຂົາກໍເລີຍຢຸດເອົາລູກ ແລະແມ່ຫັ້ນຂໍຢູ່ແບບນີ້ຫັ້ນ ແມ່ຂໍຢູ່ນີ້ນີ້ຫາ ຂໍຢູ່. ແມ່ນ. ອາໄສດິນເຂົາຢູ່. ແມ່ນ ຂໍດິນເຂົາຢູ່ ຖ້າວ່າເຂົາໄລ່ໜີນີ້ກໍຊິໄດ້ໜີລູກເອີຍ ຈັກຊິໄປຢູ່ໃສ. ມາຢູ່ນີ້ໄດ້ຈັກປີແລ້ວຢູ່ນີ້? ຫາກໍໄດ້ ຄັນຊິເວົ້າກໍຍ້າຍຢູ່ຫວ່າງນີ້ນະ ຫວ່າງເດືອນ 11 ເດືອນ 12 ນີ້ລູກ. ແຕ່ກີ້ຫັ້ນກໍຢູ່ລຸ່ມຫັ້ນ. ຢູ່ລຸ່ມນີ້ ແລ້ວເຂົາເຈົ້າຂາຍ ເຈົ້າຂອງເຂົາຂາຍ ຕົງນັ້ນນະຂາຍ. ແມ່ນ. ເລີຍຍ້າຍມານີ້. ຍ້າຍ ຍ້າຍມາຢູ່ນີ້ລູກເອີຍ. ແຕ່ແມ່ຢູ່ນີ້ຫັ້ນມັນຫຼາຍປີແລ້ວ 30 ປີ ແຕ່ຍ້າຍໄປຍ້າຍມາ ຍ້າຍໄປເລື້ອຍໆ. ໂອ້ຍ ພີ່ນ້ອງເອີຍ. ໂດຍ. ເວົ້າງ່າຍໆ ກໍບໍ່ມີທີ່ເປັນຂອງເຈົ້າຂອງ. ແມ່ນ. ໄປເລື້ອຍໆ. ເອີ ໄປເລື້ອຍໆ. ພາລູກພາເຕົ້າພາຜົວນີ້ໄປເລື້ອຍໆ. ໄປເລື້ອຍໆ. ໂອ້ ຊັ້ນບໍ່ ຊັ້ນ ແມ່ນ ພີ່ນ້ອງເອີຍ. ເວົ້າງ່າຍໆ ອາໄສດິນເຂົາເຈົ້າຢູ່ ແມ່ນ ອັນນີ້ນະ. ແມ່ນ. ບໍ່ໄດ້ມີ ແຕ່ວ່າເພິ່ນຊິໄລ່ ສົມມຸດວ່າເພິ່ນມີໂຄງການ ຫຼືວ່າໂນ່ນນີ້ນັ້ນນີ້ ເພິ່ນໃຫ້ອອກກໍຕ້ອງອອກແມ່ນບໍ່? ແມ່ນ ຕ້ອງ ຕ້ອງໜີເນາະ ຕ້ອງອອກໄປ ຕ້ອງໜີໄປ ຈັກຊິໄປຢູ່ໃສ. ແລ້ວບັດນີ້ເຮົາຖາມຍ້ອນກັບໜ້ອຍໜຶ່ງ ຢູ່ບ້ານເກີດເມືອງນອນເຈົ້ານັ້ນ ໄຮ່ນາຕາກ້າບໍ່ໄດ້ມີບໍ່? ບໍ່ມີລູກເອີຍ ບໍ່ມີ. ຕະກີ້ກໍແມ່ຍັງເປັນສາວ ກໍໄປຫາຂໍເຂົ້າທົ່ວເບິດ ມາລ້ຽງພໍ່ຫັ້ນ. ພໍ່ກໍທຸກ ໄຮ່ນາຕາກ້າກໍບໍ່ມີ. ໂດຍ. ປ້າ ເຂົ້າບ້ານ ຄຳວ່າລານມົນນີ້ ບ່າວຕູນຄິດເຫັນ ແຕ່ວ່າບ່າວຕູນກໍບໍ່ເຄີຍໄປຫັ້ນ ແຕ່ວ່າໄປບໍ່ຮອດດອກ. ໂດຍ. ຮອດແຕ່ບ້ານນັ້ນ ອີຫຍັງກໍ ບ້ານ ບ້ານຫ້ວຍມ່ວງບໍ ຄືນາມ່ວງແຫຼະ. ນາມ່ວງ. ເອີ ບ້ານນາມ່ວງ. ແມ່ນ. ເຮົາເຂົ້າໄປຕອນນັ້ນນະ ແລ້ວກໍເລີຍຂັບອອກມາ ຖືກຍາກແທ້ໆ ທາງຊ່ວງນີ້ກໍໄດ້. ເອີ ຍາກດ້ວຍ. ຝົນຕົກມື້ນີ້ ຢູ່ນຳພໍ່ນຳແມ່ ຕະກີ້ກໍຢູ່ນຳພໍ່ກໍທາງໄຮ່ ທາງໄຮ່ ທາງແລ້ວກໍຈູດ ເສຍຫຍ້າ ແລ້ວກໍຊັກ. ປູກເຂົ້າໄຮ່ວ່າຊັ້ນຊະ. ແມ່ນ ປູກເຂົ້າໄຮ່ ໄຮ່ນາຕະກາບໍ່ໄດ້ມີ ດິນດອນບໍ່ໄດ້ມີລູກເອີຍ. ຜູ້ມີກໍມີ ແມ່ຫັ້ນບໍ່ມີ ທຸກແຕ່ໃດມາ ແລ້ວມາເອົາກັບພໍ່ເພື່ອນນີ້ກະ ແບບບໍ່ໄດ້ຕົກໄດ້ແຕ່ງໄດ້ ບໍ່ໄດ້ຮ້ອງໄດ້ຂໍໄດ້ ຢູ່ປັດຈຸບັນເທົ່າຄູ່ມື້ນີ້. ຈັກປີແລ້ວເອົາກັນມານີ້? ໂອ້ຍ ມັນກວ່າແຫຼະລູກ ຕັ້ງແຕ່ລູກຍັງນ້ອຍໆ 30 ປາຍປີແລ້ວ. ເອົາ ບໍ່ໄດ້ຕົກໄດ້ແຕ່ງ ໄດ້ຮ້ອງໄດ້ຂໍໄດ້ ລາວກໍບໍ່ມີ ຂ້ອຍກໍບໍ່ມີ ແລ້ວກໍພາກັນຢູ່ກັນ ຕ່າງຄົນຕ່າງບໍ່ມີເນາະ. ແມ່ນ. ຄືວ່າແນວໃດ ແລ້ວກໍຢູ່ ເອົາ ເປັນແນວໃດ ກໍບໍ່ວ່າແຫຼະພີ່ນ້ອງເອີຍ ຢ່າມັນຄະແນນຮັກແພງກັນເນາະ. ໂດຍ. ພາກັນຫາກິນໄປນີ້ແຫຼະລູກເອີຍ. ທຸກກະທູ່ຫັ້ນແຫຼະ ອົດທົນເພື່ອລູກເພື່ອເຕົ້າຫັ້ນແຫຼະ. ຈັ່ງຊີ້ແຫຼະນີ້ເນາະ. ແມ່ນ ເຫຼືອແຕ່ສອງຄົນນີ້ແຫຼະ ມື່ນຕາເມົາໆ. ຄັນວ່າສົມມຸດວ່າຊີ້ນີ້ກໍຈັກຊິໄປຢູ່ໃສ. ໂດຍ. ບັດໄປບັດເປັນຫ່ວງລູກ ບາດນີ້ຄິດແຕ່ຈຸສອງຄົນນີ້ ເຂົາຍັງນ້ອຍ ຄັນວ່າເຂົາມີມົກມີໃຈ ເຂົາເປັນມົກເປັນໃຈ ເຂົາກຸ້ມຕົນເຂົາເອງ ແລ້ວເຂົາມີຄົບມີຄົວ ແລ້ວກໍໄຄແດ່ດອກ. ບໍ່ວ່າດອກຕົວນັ້ນເນາະ. ແມ່ນ. ອັນນີ້ຫັ້ນ ສົມມຸດແບບຄືແມ່ເວົ້າຫັ້ນແຫຼະ ຕາຍໄປກໍຫຼັບຕາບໍ່ໄດ້ ເພາະວ່າເປັນຫ່ວງລູກຄືນີ້ແຫຼະ ບໍ່ມີໝ່ອງຢູ່ໝ່ອງເຊົາ. ບໍ່ມີແບບ ບໍ່ແມ່ນ ບໍ່ມີຂອງຕົວເອງລູກເອີຍ. ຄິດວ່າ ຄັນແມ່ບໍ່ຢູ່ນີ້ ລູກນີ້ຈັກຊິໄປຢູ່ໃສ. ແມ່ຄິດໄດ້ແຕ່ລະມື້ຫັ້ນ ມື້ໃດແມ່ອຸກ ແມ່ກໍນອນບໍ່ຫຼັບ. ເຫັນເບົາລີກັບເບົາຕຽງທອງມາເມື່ອວານນີ້ກໍ ໂດຍ ແມ່ກໍໄຫ້ ເມື່ອກີ້ນີ້ກໍໄຫ້ລູກ. ຄ່ອຍນຳລູກນີ້ ຄ່ອຍນຳລູກ. ແມ່ທຸກ ບໍ່ຕິພີ່ນ້ອງເອີຍ ແບບວ່າ ໜຶ່ງມາແລ້ວລູກກໍຍັງນ້ອຍຢູ່. ແມ່ນ. ຖ້າສົມມຸດວ່າເຮົາເປັນຫຍັງໄປເນາະ ບໍ່ຮູ້ວ່າລູກເຕົ້ານີ້ຊິຢູ່ນຳໃຜ. ແມ່ນ. ໜຶ່ງມາດິນດອນຕອນຫຍ້າ ກໍບໍ່ມີ ບໍ່ມີ. ໄຮ່ນາຕາກ້າ ເຮືອນຊານລ້ານແປ້ນເປັນຂອງເຈົ້າຂອງກໍບໍ່ມີ. ແມ່ນ. ແລະແມ່ຫັ້ນຄິດເບິດທຸກສິ່ງທຸກຢ່າງ ແມ່ນຫຍັງກໍບໍ່ມີ ແມ່ນຫຍັງກໍບໍ່ມີ. ແລະແມ່ກໍຄິດແລ້ວນີ້ ຄອຍນຳລູກໄປໂຮງຮຽນ ໝູ່ຂີ່ລົດໄຟຟ້າ ເຂົາກໍເວົ້າໃສ່ລູກເອີຍ. ເວົ້າວ່າ ເວົ້າວ່າ ເປັນລູກຄົນຈົນ ເພື່ອນ ບໍ່ລະ ໝູ່ເວົ້າໃສ່ບໍ່ນະ? ໝູ່ເວົ້າໃສ່ ເປັນລູກຄົນຈົນ ເຮືອນຢູ່ກໍບໍ່ມີ ຢູ່ເຮືອນຕູບ ຢູ່ກໍຢູ່ດິນເຂົາ. ເອົ້າ ລູກຫັ້ນມາແລ້ວເວົ້າໃສ່ແມ່ ແມ່ກໍຕາມໃຈລູກເອີຍ ກໍໄຫ້ນ້ຳຕາປຶກໆ. ແລ້ວກໍບອກລູກວ່າ ອົດເອົາລູກເອີຍ ເຂົາຢາກເວົ້າແນວໃດກໍຢ່າ ລູກວ່າເຮົາບໍ່ມີ ເຮົາທຸກລູກເອີຍ. ໃຜອັນຜູ້ອັນນັ້ນເວົ້າໃສ່ ຜູ້ເອື້ອຍຫຼືຜູ້ນ້ອງ? ເວົ້າໃສ່ເບິດສອງຄົນ ເອື້ອຍນ້ອງນີ້. ແມ່ນ ແມ່ນ. ສ່ວນຫຼາຍມີແຕ່ພວກ ປ.5 ເຂົາເວົ້າໃສ່. ຜູ້ໃຫຍ່ບໍ່ລະ? ໂດຍ ຜູ້ໃຫຍ່. ແລ້ວໝູ່ເພື່ອນ ອັນເຫັນເຮົາບໍ່ມີແດ່ ບັດເຍາະເຍີ້ຍ. ແມ່ນ. ເວົ້າໃສ່. ເວົ້າໃສ່. ເວົ້າ ເອົາເລົ່າສູ່ວ່າຟັງແດ່ຈັກໜ້ອຍ ເພິ່ນພໍ້ໜ້າເຈົ້າ ເພິ່ນວ່າແນວໃດ? ເອົາ ບາງເທື່ອເພິ່ນກໍດ່າແຫຼະ ອີໜ້າໝາ ອີໜ້າໝູແຫຼະ ຈະປະປິແຫຼະ. ຕອນໄປໂຮງຮຽນຕອນຍ່າງໄປແຫຼະ ເຂົາວາສະໜາຂອງ ປ.5 ລາວໃຫຍ່ແລ້ວ ແລະ ອັນລາວຍ່າງມາ ອັນລາວດ່າວ່າ ອັນລູກມີພໍ່ມີແມ່ ແມ່ກໍຍ່າງ ອັນແມ່ກໍເປັນຜີບ້າ. ເພິ່ນວ່າໃຫ້ເຈົ້ານະ? ໂດຍ. ເຮົາທຸກເດ້ລູກເອີຍ ເຮົາທຸກ ແລ້ວເພິ່ນກໍເວົ້າໃສ່ ເຮົາບໍ່ມີ. ແລ້ວບັດນີ້ເຈົ້າສອງຄົນໄດ້ພາກັນເຮັດຈັ່ງໃດຊັ້ນລະ ຫຼັງຈາກທີ່ເຂົາເວົ້າໃສ່ເຮົານັ້ນນະ? ໄຫ້ຫັ້ນແຫຼະ ໄຫ້. ບໍ່ຈັກຄຳຕອບແລ້ວເນາະ. ແມ່ນ. ນີ້ຈະມາແລ້ວກໍເລົ່າໃຫ້ແມ່ຟັງ ບາງເທື່ອເພິ່ນກໍເວົ້າວ່າ ແມ່ເຈົ້າຫັ້ນຖືກ ອັນຫຍັງ ເຜົາໄຟ ໄຟເຜົາ. ໄຟເຜົາ. ເພາະວ່າເຮົາ ເຂົາເຈົ້າເບິ່ງເຮົານີ້ແບບມັນແລມັນດຳເດ້ລູກເອີຍ ບໍ່ມີເດ້. ໂດຍ. ບໍ່ມີ ໜ້າບໍ່ໃສ ໃຈບໍ່ຊື່ນແບບນີ້ແຫຼະ ເຂົາກໍເວົ້າໃສ່. ເວົ້າໃສ່ລູກ ແລ້ວລູກກໍມາສອນໃຫ້ແມ່ຟັງ ແມ່ກໍບໍ່ຈັກແນວຊິຕອບ. ຄູເຕືອນເຂົາແຫຼະ ເຂົາບໍ່ຟັງ. ບໍ່? ມີແຕ່ແມ່ກໍບອກ ຢ່າ ກໍຢ່າເພິ່ນຫຼາຍ ຢ່າເພິ່ນນະ ປ່ອຍໄປ ເຮົາກະ ເຮົາກໍຢູ່ແບບນີ້ລູກເອີຍ ເຮົາບໍ່ມີເດ້. ເຂົາຢາກເວົ້າແນວໃດກໍຢ່າ ແບບຄືຂີ່ລົດນີ້ຄືກັນ. ບາງເທື່ອເຂົາກະຖົມນ້ຳລາຍໃສ່ລູກເອີຍ ເຫັນລູກຂ້ອຍຍ່າງ ເຂົາກະຖົມນ້ຳລາຍ ເຂົາວ່າລູກອີ່ຄົນຈົນ ແມ່ນ ແມ່ນ ເຂົາວ່າຍ່າງ ຂີ່ລົດຜ່ານຊື່ນີ້ ເຫັນເຈົ້າຍ່າງກັນສອງຄົນຂ້າງທາງນີ້ ຖົມນ້ຳລາຍໃສ່. ໂດຍ. ເຂົາຖົມໃສ່ບັງໜ້າ ບັງຕໍ່ໜ້າເລີຍ ແລະ ກິນໄປຮອດໂຮງຮຽນນີ້ ເຂົາກະຖົມໃສ່. ໂອ້ຍ. ແລ້ວເຂົາກໍບອກວ່າ ເຂົາກະເບກຂີ້ສົບໃສ່ ເຂົາວ່າລູກອີ່ຄົນຈົນ ເຂົາວ່າ ສົມນ້ຳໜ້າແດ່ຍ່າງຫັ້ນ. ເຂົາເວົ້າໃສ່ນີ້ລູກເອີຍ. ແມ່ກໍບໍ່ຈັກແນວຊິຕອບ. ເນາະ ເອົາ ດຽວບ່າວຕູນຊິຖາມທາງອີ່ຫຼ້າເພິ່ນທັງສອງອີກຮອບໜຶ່ງ ເພາະວ່າເປີດເທີມນີ້ກະນີ້ແຫຼະພີ່ນ້ອງ ວັນທີ 1 ນີ້ເນາະ ວັນທີ 1 ເດືອນ 9 ນີ້. ແລ້ວບັດນີ້ແຫຼະ ໃນການຮ່ຳການຮຽນນີ້ ເຈົ້າສອງຄົນນີ້ຢາກຮຽນຢູ່ແມ່ນບໍ່? ແຕ່ວ່າບໍ່ມີທຶນໃນການຮຽນນີ້ ເລື່ອງເງິນເລື່ອງຄຳ ຊື້ຊຸດເສື້ອຜ້າໜ້າແພ ປຶ້ມດິນສອນີ້ຍັງບໍ່ມີ. ໃຈນຳຢາກຮຽນຕໍ່ ແຕ່ວ່າທາງພໍ່ແມ່ນະບໍ່ມີເງິນຊື້ເສື້ອຜ້າໃຫ້. ເຈົ້າໄປແຕ່ລະເທື່ອເຈົ້າເຮັດຈັ່ງໃດ? ຍ່າງໄປບໍ່? ໄກແຕ່ບໍ່ໂຮງຮຽນ? ຈາກນີ້ອອກໄປນີ້ປະມານຈັກຫຼັກ? ໄກແຕ່ບໍ່? ໄກຫັ້ນແຫຼະລູກເອີຍ ຍ່າງແຕ່ 6 ໂມງນີ້ຮອດໂຮງຮຽນ 7 ໂມງ. ບາງເທື່ອກໍບໍ່ທັນ ບາງເທື່ອກໍບໍ່ທັນ ໝູ່ເຂົາປະເບິດ. ເທື່ອເຂົາຍ່າງມາຮອດແລ້ວໝູ່ໄປປະ ແລະບາງເທື່ອຜູ້ອີ່ຕົນນະ ຜູ້ໃຫຍ່ເຂົາຫັ້ນນະ ເວລາເຂົາໄປຮັບລູກເຂົາ ເຂົາອີ່ຕົນ ບາງເທື່ອເຂົາກໍສອນມາ ຕອນແລງເຂົາສອນມາ ແລ້ວເຂົາມາສົ່ງ ແມ່ນ ເຂົາມາສົ່ງຮອດເຮືອນ. ເຂົາອີ່ຕົນ ພີ່ນ້ອງເອີຍ ຜູ້ເຂົາບໍ່ອີ່ຕົນກໍເຂົາກໍຂີ່ລະ ຂີ່ກາຍປຸດປັດ ປຸດປັດແຫຼະ ແລ້ວກໍຍ່າງແຫຼະ ຮອດເຮືອນກໍປະມານ 5 ໂມງ 6 ໂມງພຸ້ນແຫຼະ. ຄືວ່າຈັ່ງໃດ ບາງເທື່ອແມ່ກໍໄປຮັບເອົາ. ບາງເທື່ອເລີກ 4 ໂມງກໍຍ່າງມາຮອດ 5 ໂມງ. ຄັນວ່າ ຊົ່ວໂມງໜຶ່ງພໍດີເດ້ນີ້ເນາະ. ແມ່ນ. ບາງເທື່ອເລີກ 3 ໂມງກໍຍ່າງມາຮອດປະມານ 4 ໂມງນີ້. ບາງເທື່ອກໍທາງມ້ຽນເຄື່ອງຊ່ອຍຄູແດ່. ຄືທາງຍາກແບບນີ້ແຮງແຕັກແຫຼະລູກເອີຍ ທາງຍາກແບບນີ້ມາເລດເປດປາດໄປ ບໍ່ເວົ້າເນາະ. ເພື່ອຮອດພຸ້ນນະ ໝູ່ເຂົາເບິດໂຮງຮຽນຫາ. ເອົາ ຟັງເບິ່ງພີ່ນ້ອງເອີຍເນາະ ກະຖ້າຜູ້ໃຫຍ່ໃຈບຸນເພິ່ນເຫັນເນາະ ເພື່ອໄດ້ຮັບການຊ່ວຍເຫຼືອກໍມີພີ່ນ້ອງເອີຍ ໃນການຮ່ຳການຮຽນທັງອີ່ຫຼ້າເພິ່ນເນາະ ທັງສອງ. ເບິ່ງໃນໂທລະສັບກໍໄປເຫັນເຂົາເຈົ້າເອົາລົງອັນນັ້ນເອົາລົງອັນນີ້ຫັ້ນ ໄປຫຼິ້ນນຳໝູ່ຫັ້ນ ຢາກໄດ້ລົດ ເພາະວ່າບໍ່ມີເງິນລູກເອີຍ ແມ່ບໍ່ມີ. ແມ່ນ ຢາກໄດ້ຫັ້ນຢາກໄດ້. ອົດເອົານີ້ແຫຼະ ມັນບໍ່ມີ ເຂົາວ່າແມ່ບໍ່ມີລູກເອີຍ ເຮັດແນວໃດອົດເອົາວ່າ. ຄືວ່າຈັ່ງໃດພີ່ນ້ອງເອີຍ ເອົາ ບ່າວຕູນມາ ເຂົ້າມາກໍເຫັນ ກໍຈັ່ງວ່າຢູ່ໃນປ່າເລິກແທ້ໆ ພີ່ນ້ອງເອີຍເນາະ. ນ້ຳໃນໃຊ້ ນ້ຳກິນນ້ຳໃຊ້ນີ້ນະ. ນ້ຳໃຊ້ກໍໂຕ່ງນ້ຳຝົນນີ້ແຫຼະລູກເອີຍ ຄັນ ຖ້າວ່າຝົນມັນບໍ່ຕົກເດ້ ເອົາໃຊ້ ຄັນຝົນບໍ່ຕົກກໍມີແຕ່ໄປຫາບເອົາຢູ່ສາງພຸ້ນແຫຼະ ສາງກໍໃກ້ພຸ້ນ ພຸ້ນຢູ່ແຈເບື້ອງພຸ້ນ ຢູ່ທົ່ງນາພຸ້ນ. ບໍ່ ໄປຫາບເອົາເທື່ອລະຫາບ ພໍໄດ້ໜຶ້ງເຂົ້າກັບເຮັດກິນ ເທົ່ານັ້ນ. ນັ່ງຢູ່ຊື່ຫຼາຍ ບໍ່ໄດ້ນັ່ງຢູ່ຊື່ ໂອເຄ ນັ້ນແຫຼະ. ອາບຫັ້ນ ອາບນ້ຳໜອງນີ້ໂອ້ຍ ນ້ຳໜອງ. ແມ່ນ. ນ້ຳບໍ່ດອກມາລານ ນ້ຳໜອງກໍເຮັດໄດ້ ຍາມເດືອນ 4 ເດືອນ 5 ກໍຮ້ອນແທ້ໆ ນ້ຳຫາ. ບົກບໍ່? ບົກຢູ່ບໍ່? ບົກຢູ່ ແຕ່ມັນຮ້ອນ. ຮ້ອນ ຍາມເດືອນ 4 ເດືອນ 5 ອາບຈົນບໍ່ໄດ້ ແດດມັນແຮງ ອາໄສອາບປະມານ 7 ໂມງ 8 ໂມງພຸ້ນແຫຼະ. ມັນຮ້ອນ 8 ໂມງກໍຍັງຮ້ອນ. 8 ໂມງມັນກໍຍັງຮ້ອນ. ຕື່ນມາແຕ່ເຊົ້າກໍຍັງຮ້ອນ. ຄືວ່າແຫຼະພີ່ນ້ອງເອີຍ ເອົາ ພໍຮູ້ເລື່ອງລາວແລ້ວພີ່ນ້ອງເອີຍເນາະ ກະເປັນຕາລຸໂຕນທັງເງິນເອື້ອຍລາວເນາະ ກະມາກະດ້ວຍຄວາມແບບທີ່ແລ້ວພີ່ນ້ອງເອີຍ ປົບຝົນປົບນ້ຳຟ້ານ້ຳຝົນນີ້ແຫຼະ ມານຸ່ມຕຸ່ມຕ້ວຍ ທັງບ່າວໂຕນກໍໄດ້ ບໍ່ໄດ້ຊື້ຫຍັງມາຕ້ອນຊ້ຳ ມີແຕ່ວ່າດຽວເຮົາຊິເອົາເງິນໃຫ້ເດີຊັ້ນເດີ. ໂດຍ. ພໍໄດ້ອັນນັ້ນເດີ. ບໍ່ມີຫຍັງກະຢ່າ. ພໍໄດ້ຊື້ເກືອ ພິກ ແປ້ງນົວເດີ. ມາແບບນີ້ແມ່ກໍດີໃຈແລ້ວ ເຫັນໜ້າລູກຫັ້ນ. ນັ້ນແຫຼະ ໂອເຄ ໂດຍ ໄວ້ນີ້ລະ ຢູ່ດີມີແຮງເດີ ບອກນ້າບ່າວດູ ຂອບ ເງິນໂຕເອົາໃຫ້ນ້ອງ ໃຫ້ໄລ່ ອັນໄລ່ຄືນໃສ່ກະເປົາເຈົ້າຄືເກົ່າ. ເງິນເອົາໃຫ້ນ້ອງໃຫ້ໄດ້ໃສ່ກະເປົາເງິນເຈົ້າຄືເກົ່າ. ສາທຸ ໃຫ້ຢູ່ດີມີແຮງ ໂອ້ຍ ຄືກັນ ຄືກັນ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສາທຸ ສາທຸ ຄືກັນເດີ. ໄປຊັ້ນ ມີແຕ່ວ່າທາງອັນເຮົາຈົບຄລິບກ່ອນບາດນີ້ເດີ ຢູ່ດີມີແຮງ ຫວັງວ່າຄົງຈະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນເນາະ. ໂດຍ ແມ່ ພາວະນາແຫຼະ ທາງເຮົາກໍໄດ້ເດີ ແລ້ວແຕ່ເພິ່ນຄິດເຫັນ ແລ້ວແຕ່ເພິ່ນຈະຖ້າເພິ່ນ ເຂົ້ານ້ຳຊ້ຳປາເນາະ. ອັນນີ້ເຂົ້າໃຜຊະນີ້? ອັນນີ້ຫັ້ນເຂົ້າອັນບ່າວອັນນັ້ນນະມາເມື່ອກີ້ນີ້ ບ່າວຫຍັງ? ນ້ອງນິວເພິ່ນບໍ່? ແມ່ນ. ໂອ້ ໂອ້ຍ ດີໃຈນຳຫຼາຍໆເນາະ. ໂດຍ ຂອບໃຈລູກເອີຍ ຢູ່ດີມີແຮງເບິດທຸກຜູ້ທຸກຄົນ ສາທຸ ຫາເງິນຫາຄຳກໍໃຫ້ໄດ້ ໃຫ້ຫາສົມດຸນວ່າປາດຖະໜາ ຄິດໄດ້ສິ່ງໃດກໍມັນໄດ້ສິ່ງນັ້ນ ຫາເງິນຫາຄຳມັນໄດ້ເຕັມກະເປົາ ຈົນມັນເຫຼືອມັນລົ້ນພຸ້ນລູກເອີຍ. ສາທຸ ສາທຸເນາະ. ໂດຍ ໄປຢູ່ດີມີແຮງເດີ ບັດນີ້ເດີ ລ່ຳລາເດີ ສະບາຍດີເດີ ສາທຸ ສະບາຍດີ. ອັນເຮົາຂໍໄມເຮົາແດ່ເດີ. ກົດໄມໃຫ້ແມ່ນາ. ໂອເຄ ຝົນຕົກພີ່ນ້ອງເອີຍ ສຽງກໍຊິງ່ຳແດ່ໜ້ອຍໜຶ່ງແຫຼະເນາະ. ສັງກະສີນີ້ແມ່ນເກັບອັນນັ້ນບໍ່ ອັນນີ້ເກັບອັນຂອງເກົ່າເພິ່ນບໍ່ ອັນນີ້ນະ? ເກັບຂອງເກົ່າເຂົາ. ໄຟໄໝ້ເຮືອນເຂົາວາງແຮງເລີຍ. ເນາະ ເຂົາເຈົ້າມາ ຄັກແນ່ເດ້ຊະນີ້ ເຂົາເຈົ້າເອົາໃຫ້. ຟືນໄຟນີ້ຕໍ່ມາໃສຊະນີ້ນະ? ຟືນໄຟນີ້ຫັ້ນແຫຼະ ແມ່ຫັ້ນບໍ່ໄດ້ຕໍ່ລູກເອີຍ ອັນນີ້ເຂົາວ່າເຂົາອີ່ຕົນເດ້ ມັນຢູ່ມືດ. ໂອ້ ມາເດ້ເຮືອນລາວຂ້າງໆນັ້ນເດ້. ລາວລະມາເບິ່ງ ລາວວ່າ ໂອ້ຍ ຢູ່ແນວໃດເດ້ ລາວວ່າ. ເພິ່ນຮູ້ຕົນ ເພິ່ນເລີຍອັນ ຄັນມີແຕ່ຜູ້ໃຫຍ່ກໍໄຄຢູ່ ລາວວ່າ ອັນນີ້ເດັກນ້ອຍຢ້ານງູຫ່ຽວກ່ຽວກະປອມ ລາວວ່າ. ເພິ່ນເລີຍແບ່ງໄຟມາໃຫ້ໃຊ້ ແບ່ງໄຟມາໃຫ້ໃຊ້. ໂອ້ ວ່າ ມື້ໃດແມ່ຄິດວ່າ ຄັນມີແນ່ເງິນຫັ້ນນຳແສນສອງແສນ ແມ່ກໍໃຫ້ເຂົາ. ໂອ້. ຄັນບໍ່ມີແລ້ວກໍບໍ່ໄດ້ໃຫ້ລູກເອີຍ. ຂໍນຳເພິ່ນເນາະ. ແມ່ນ ຂໍນຳເພິ່ນ. ໂອ້ຍ ຊິວ່າແນວໃດພີ່ນ້ອງ. ຫຼັງນີ້ຫັ້ນເອົາໃຫ້ແລ້ວແສນໜຶ່ງ ກໍເພິ່ນບໍ່ເອົາ ແຕ່ແມ່ເກງໃຈເຂົາລູກ. ເພາະວ່າເຮົາກໍໃຊ້ຢູ່ເນາະ. ແມ່ນ. ຄືເວົ້າຫັ້ນແຫຼະ. ແລ້ວບັດນີ້ເດືອນນີ້ຫາບໍ່ໄດ້ໃຫ້ລູກເອີຍ ບອກເພິ່ນແລ້ວ. ຂອບເພິ່ນແລ້ວ. ບໍ່ມີເງິນລູກເອີຍ ວ່າບໍ່ໄດ້ໃຫ້ເດີ. ບໍ່ໄດ້ວ່າຫຍັງເອື້ອຍ ວ່າເຮົາກໍອີ່ຕົນເຈົ້າ. ເຮົາຕາມຊ່ວຍເຈົ້າ. ພໍໄດ້ຜ້າບັດອັນນີ້ເນາະ ພໍໄດ້ອ້ອມ ພໍໄດ້ບັງກັນຝົນກັນອັນນີ້ ພີ່ນ້ອງເອີຍ. ເຂົາເຈົ້າເອົາໃຫ້ຄືກັນ. ແຕ່ແປ້ງນີ້ນະ ແຕ່ກີ້ຫັ້ນແມ່ຍ້າຍໄປຢູ່ພຸ້ນຫັ້ນກະຊັກອັນນັ້ນຜ່ານ ໄມ້ໄຜ່ ໄມ້ຊົງໄຜ່ ໄມ້ຈະ ອັນໄມ້ຜ້າບ້ານ. ໄມ້ຜ້າບ້ານ ສັບເປັນກະພາກຫັ້ນບໍ່? ແມ່ນ ຢູ່ ແລະແປ້ງນີ້ກໍເຂົາໃຫ້ ແລ້ວກໍຍ້າຍໄປພຸ້ນ ມັນດອກເບິດ ແລ້ວກໍຢູ່ໃນນີ້ຫາກັນມາປຸກອັນນີ້ຫາ ປູຜ້າຢາງນີ້. ບໍ່ມີສາກ ບໍ່ມີຫຍັງເລີຍ ປູຜ້າຢາງ ປູນີ້ຂີ້ດິນນີ້ນອນ. ໂອ້ຍເນາະ ເອົາຊັ້ນ ໂອເຄຊັ້ນພີ່ນ້ອງເອີຍ ໄປ ມີແຕ່ວ່າທາງບ່າວຕູນກໍຊິໄດ້ຈົບຄລິບກ່ອນບາດນີ້ ມັນແນ່ຫົວເບິດເດືອນ ອັນນີ້ລາວກໍໂຕ່ງແຕ່ລະໝ່ອງແຕ່ລະບ່ອນ. ຄັນຝົນຕົກ ຄັນຝົນຕົກນີ້ກໍຢູ່ບໍ່ໄດ້ລູກເອີຍ ເນາະ ມັນຊິຖອນໝົດນີ້ ນີ້ ປຽກເບິດ ປຽກເບິດເນາະ. ດຽວນີ້ໄດ້ຄ່ຳນີ້ ເນາະ ເພິ່ນຢຸດແລ້ວນີ້ ລົມພັດຄັກໆ ມັນກໍກວາຍຕຸ້ງເຕ້ງຕຸ້ງເຕ້ງ ນີ້ແຫຼະ ມື້ນັ້ນຂ້ອຍ ໂດຍ ບໍ່ ແມ່ນ. ເອົາຊັ້ນເນາະ ຫວັງວ່າພໍ່ໃຫຍ່ເພິ່ນຈະມອງເຫັນພີ່ນ້ອງເອີຍ ອີກເຂດໜຶ່ງວ່າຊັ້ນຊະເນາະ. ແຕ່ດູໂຕນທັງອັນເອື້ອຍລາວພ້ອມ ທັງນ້ອງໆເພິ່ນ ຈັ່ງໃດກໍຝາກນຳເດີພີ່ນ້ອງເດີ ຜູ້ໃຫຍ່ໃຈບຸນໃຈກຸສົນ ຊ່ອຍພິຈາລະນາເບິ່ງທາງເຂດ ທາງເອື້ອຍລາວແດ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.